ແຟນເພຈຂ່າວຂອງກຳປູເຈຍໄດ້ນຳສະເໜີພາບໂດຣນທີ່ຖືກຍິງຕົກໃນປະເທດກຳປູເຈຍ, ເຊິ່ງອ້າງວ່າເປັນໂດຣນສອດແນມຈາກປະເທດໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນພາບທີ່ກຳລັງເປັນກະແສໃນໂລກໂຊຊຽວຂອງລາວ, ໄທ ແລະກະກຳປູເຈຍ, ເຊິ່ງວ່າມີຄົນນຳສະເໜີພາບກ່ຽວກັບໂດຣນທີ່ຖືກຍິງຕົກຈາກຝັ່ງກຳປູເຈຍ, ກໍຄືເປັນກະແສທີ່ຫຼາຍຄົນເຂົ້າໄປສະແດງຄວາມຄິດຄວາມເຫັນຕ່າງໆນານາ. ເຊິ່ງວ່າເນື້ອໃນຂອງຂ່າວທີ່ເຮົາຈະເອົາມານຳສະເໜີ ກໍຄືໄດ້ມາຈາກແຟນເພຈຂອງກຳປູເຈຍ, ແຟນເພຈກຳປູເຈຍ Khmer Daily ເຊິ່ງວ່າເປັນແຟນເພຈຂ່າວໃຫຍ່ຂອງກຳປູເຈຍ. ໃນວັນທີ 15 ຕຸລາ ປີ 2025 ກອງທັບກຳປູເຈຍໄດ້ອອກມາອ້າງວ່າ ຕົນເອງໄດ້ຍິງເຮືອບິນ ຫຼືວ່າໂດຣນສອດແນມລຳໜຶ່ງຂອງປະເທດໄທຕົກໃນພື້ນທີ່ຂອງແຂວງອອດດາມິນເຈີຍເນາະ, ແຕ່ວ່າບາງແຟນເພຈກໍບອກວ່າເປັນເມືອງອຸດົມມີໄຊ, ແຕ່ຄວາມຈິງອອກສຽງວ່າອອດດາມິນເຈີຍຂອງກຳປູເຈຍ. ສຳລັບວິທີການແມ່ນໃຊ້ປືນຕໍ່ຕ້ານໂດຣນ ຫຼືວ່າ Anti Drone Gun ທີ່ວ່າຜະລິດຈາກປະເທດຈີນ ເພື່ອທີ່ຈະຕັດສັນຍານຜູ້ຄວບຄຸມໂດຣນ ແລະກະເຮັດໃຫ້ໂດຣນດັ່ງກ່າວຕົກລົງສູ່ພື້ນດິນໃນຈຸດທີ່ບິນຢູ່ລ່າສຸດ. ໂດຣນຂອງຝ່າຍໄທລຳນີ້ມີຕົວອັກສອນພາສາໄທຊັດເຈນ ທີ່ຂຽນວ່າ ຍາມເຝົ້າແຜ່ນດິນເນາະ, ເຊິ່ງວ່າຕິດຢູ່ດ້ານຂ້າງຂອງໂດຣນ. ໂດຣນລຳນີ້ໄດ້ຖືກຍິງຕົກຢູ່ບໍລິເວນວັດທະມໍດວນເນາະ, ເຊິ່ງວ່າຕັ້ງຢູ່ໃນເຂດຂອງແຂວງອອດດາມິນເຈີຍ. ຕາມຄລິບວິດີໂອຂອງທະຫານກຳປູເຈຍໄດ້ໂພສລົງກ່ອນໜ້ານີ້, ໂດຣນລຳນີ້ຈະຖືກສົ່ງໄປທີ່ກອງພັນທະຫານບົກທີ 2 ກອງພົນນ້ອຍທີ 2 ພາກສ່ວນສະໜັບສະໜູນຍຸດທະການເມືອງສຳໂລງຂອງກຳປູເຈຍ ເພື່ອດຳເນີນການກວດສອບ ແລະກະສືບສວນຢ່າງລະອຽດຕໍ່ໄປ. ໃນເບື້ອງຕົ້ນມີລາຍງານວ່າໂດຣນລຳດັ່ງກ່າວໄດ້ຕົກໃນພື້ນທີ່ຊາຍແດນຂອງທະເມນຕາແສງທະເມນ ເມືອງວຽງແວງ ແຂວງໂພທິສັດເນາະ. ອັນນີ້ກໍຄືຂໍ້ມູນທີ່ວ່າອອກມາໃນເບື້ອງຕົ້ນ, ແຕ່ວ່າລ່າສຸດມີການອັບເດດມາແລ້ວ ກໍຄືກອງທັບຂອງກຳປູເຈຍໄດ້ຢືນຢັນການແກ້ໄຂຂໍ້ມູນແລ້ວວ່າ ໂດຣນລຳດັ່ງກ່າວຖືກຍິງຕົກໃນບໍລິເວນວັດທະມໍດວນ ແຂວງອອດດາມິນເຈີຍເນາະ, ເຊິ່ງວ່າເປັນເມືອງແຖບຊາຍແດນຂອງກຳປູເຈຍ ແລະກະຢູ່ໃກ້ກັບຊາຍແດນຂອງປະເທດໄທເນາະ. ອັນນີ້ກໍຄືຂໍ້ມູນເບື້ອງຕົ້ນທີ່ວ່າເຮົາໄດ້ມາຄ່າວໆເນາະ, ກໍຄືມັນອາດຈະມີຂໍ້ມູນທີ່ບໍ່ຫຼາຍເນາະ, ກໍຄືຂໍ້ມູນຈາກຝັ່ງໄທກັບກຳປູເຈຍ ກໍຄືຂໍ້ມູນຕົວດຽວກັນທີ່ວ່າຂຽນເນາະ, ກໍຄືສ່ວນໃຫຍ່ພາບມັນຈະມາທາງຝັ່ງກຳປູເຈຍ ເພາະວ່າກຳປູເຈຍເປັນຜູ້ຍິງຕົກ ແລະກະມີການຖ່າຍພາບໂດຣນ ແລະກະມີການຖ່າຍວິດີໂອໂດຣນດັ່ງກ່າວເນາະ, ກໍຄືເຜີຍແຜ່ລົງໃນໂຊຊຽວຂອງກຳປູເຈຍ ແລະກະແຟນເພຈທາງຝັ່ງໄທກະນຳສະເໜີໄປຄ້າຍໆກັນເນາະ, ຂໍ້ມູນດຽວກັນເນາະ. ສະນັ້ນເອົາມາອ່ານ ແລະກະແປໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ຂໍ້ມູນຖ້າວ່າຜິດພ້ຽນບ່ອນໃດກໍຂໍໂທດຂໍອະໄພ ເນື່ອງຈາກວ່າແປມາຈາກພາສາກຳປູເຈຍ. ຄືທາງຝັ່ງໄທກະນຳສະເໜີຂ່າວນີ້ກໍຄືກັນເນາະ, ກໍຄືນຳສະເໜີຄືກັນ ຂ່າວລັກສະນະດຽວກັນ. ຄືທາງຝັ່ງກຳປູເຈຍນີ້ ເຂົາໝັ້ນໃຈວ່າໂດຣນລຳນີ້ເປັນໂດຣນສອດແນມຂອງປະເທດໄທ ເພາະວ່າມັນມີພາສາໄທທີ່ວ່າຕິດຢູ່ໃນໂຕໂດຣນຢ່າງຊັດເຈນ ກໍຄືຍາມເຝົ້າແຜ່ນດິນ ຫຼືວ່າຍາມເຝົ້າແຜ່ນດິນເນາະ, ເຊິ່ງວ່າເປັນພາສາໄທ. ສະນັ້ນເນາະ ຄົນກຳປູເຈຍກໍເລີຍວ່າໝັ້ນໃຈວ່າໂດຣນລຳນີ້ເປັນຂອງໄທຢ່າງແນ່ນອນ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນຄ່າວໆເນາະ, ດຽວໄປເບິ່ງນຳກັນເລີຍ. ນີ້ ບາດ ຈັບໂດຣນໄປບ້ານນະ. ដាក់ផ្ដាច់ដល់ថ្មវាបង ថ្មវាបង បាទ ហ្នឹងអូខេ ឃើញអត់ ឃើញអត់ នេះឃើញអត់ មានថាឃើញអត់ ឃើញអត់ កុំខ្លាំងពេកអាស៊ី អានេះភូមិភាគ 2 អាលេខ 2 វាវាយលេខ 2 មើលហើយ ភាគ 2 បង មានថា ទេ ភូមិភាគ 2 យកហើយ ភាគ 2 ថាកំមក ហើយថាមកភាគ 2 ទីដីហើយមកចូលបែប 2 3 ແລະທີ່ຜ່ານໄປເນາະ ກໍຄືພາບຂອງໂດຣນທີ່ວ່າເກີດຂຶ້ນໃນໂຊຊຽວຂອງຝັ່ງກຳປູເຈຍ ທີ່ວ່າມີການຖ່າຍໂດຍທະຫານຂອງກຳປູເຈຍວ່າໂດຣນລຳນີ້ມັນເປັນໂດຣນສອດແນມທີ່ມາຈາກຝັ່ງຂອງປະເທດໄທ. ກໍຄືທາງຝັ່ງກຳປູເຈຍໄດ້ໃຊ້ເຄື່ອງຕັດສັນຍານ ກໍຄືຕັດສັນຍານບໍ່ໃຫ້ຜູ້ທີ່ວ່າຢູ່ທາງຝັ່ງໄທຄວບຄຸມໄດ້ ແລະກໍເຮັດໃຫ້ໂດຣນດັ່ງກ່າວຕົກລົງໃນພື້ນທີ່ຂອງປະເທດກຳປູເຈຍ ແລະກໍມີການເຂົ້າມາພິສູດເນາະວ່າໂດຣນລຳດັ່ງກ່າວເປັນອັນຕະລາຍຫຼືບໍ່ ແລະກໍໂດຣນລຳດັ່ງກ່າວ ເນາະ ມີອຸປະກອນມີຫຍັງແດ່ທີ່ວ່າມັນຜິດປົກກະຕິຫຼືບໍ່ເນາະ. ເຊິ່ງວ່າຕອນນີ້ກໍຖືວ່າເປັນຂ່າວທີ່ສັງຄົມໃຫ້ຄວາມສົນໃຈ ບໍ່ສະເພາະແຕ່ໃນກຳປູເຈຍ ຢູ່ໄທກໍໃຫ້ຄວາມສົນໃຈເຊັ່ນດຽວກັນ. ສັງເກດເບິ່ງວ່າພາບທີ່ມີການແຊຢູ່ໃນປະເທດໄທກໍຄ່ອນຂ້າງທີ່ຈະຫຼາຍຄືກັນເນາະ. ອັນນີ້ຈົບໄປເລື່ອງຂອງການຍິງໂດຣນເນາະ ກໍຄືເຮົາຈະມາຕໍ່ຂ່າວທາງຝັ່ງລາວເຮົາໜ້ອຍໜຶ່ງ ເພື່ອໃຫ້ມັນຄົບ 8 ນາທີ. ກໍຄືເຈົ້າໜ້າທີ່ຕຳຫຼວດສຶກສາອົບຮົມເຈົ້າຂອງຮ້ານກິນດື່ມ ຫຼືວ່າຮ້ານທີ່ວ່າຂາຍບໍລິການທາງເພດຂອງສາວບໍລິການເນາະ ທີ່ວ່າມີຫຼາຍໃນບ້ານເຮົາໃນຊ່ວງນີ້ ໂດຍສະເພາະໃນຂອບເຂດຂອງຕົວເມືອງນະຄອນຫຼວງວຽງຈັນ ໃກ້ບ້ານເຮົານີ້ແຮງຫຼາຍເນາະ. ໃນວັນທີ 23 ກັນຍາ ປີ 2025 ທີ່ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດຕ້ານການຄ້າມະນຸດ ຫ້ອງການຕຳຫຼວດ ຫ້ອງການ ປກສ ນະຄອນຫຼວງວຽງຈັນ ໄດ້ສົມທົບກັບຄະນະລົງຊຸກຍູ້ວິຊາສະເພາະຂອງກົມຕຳຫຼວດສະກັດກັ້ນ ແລະ ກະຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ໄດ້ລົງເຄື່ອນໄຫວໃນການກວດກາບັນດາຮ້ານອາຫານ, ຮ້ານກິນດື່ມ, ຮ້ານນວດແຜນບູຮານທີ່ມີການແອບແຝງດ້ວຍການຄ້າປະເວນີຂອງບຸກຄົນອື່ນ ແລະ ກະການຄ້າຂາຍປະເວນີ ເຊິ່ງຕັ້ງຢູ່ເຂດບ້ານໂຄກສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ກະບ້ານໂຊກນ້ອຍ ເມືອງໄຊທານີ ນະຄອນຫຼວງວຽງຈັນ ຢູ່ໃກ້ກັບສະຕູຂອງພວກເຮົາໃນປັດຈຸບັນ. ເຈົ້າໜ້າທີ່ຈຶ່ງໄດ້ນຳຕົວຂອງເຈົ້າຂອງຮ້ານຫ້າຄົນ ແລະ ກະມີຍິງສາວທີ່ວ່າຂາຍປະເວນີຈຳນວນ 29 ຄົນ ມາສອບສວນເນາະ ກໍຄືສອບສວນຂະຫຍາຍຜົນຕາມຂັ້ນຕອນຂອງກົດໝາຍ. ຜ່ານການສອບສວນ, ເຈົ້າຂອງຮ້ານທັງຫ້າຄົນໄດ້ໃຫ້ການຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໄດ້ມາເຊົ່າຮ້ານທີ່ເປັນຮ້ານດັ່ງກ່າວ ໂດຍທີ່ວ່າເປີດໃຫ້ບໍລິການເປັນຮ້ານກິນດື່ມ ແຕ່ວ່າມີການແອບອ້າງ ແອບຂາຍບໍລິການ ແລະ ກະມີການຂາຍເບຍ. ນອກຈາກນັ້ນກະໄດ້ຮັບຍິງສາວເຂົ້າມາປະຈຳຢູ່ຮ້ານ ເພື່ອທີ່ຈະຂາຍເບຍໃຫ້ກັບເຈົ້າຂອງຮ້ານ ແລະ ກະຂາຍປະເວນີໄປນຳກັນກັບແຂກທີ່ວ່າມາໃຊ້ບໍລິການ. ເຊິ່ງຢູ່ໃນຮ້ານຂາຍເບຍແກ້ວໜຶ່ງ 38,000 ກີບ ແລະ ກະໃຫ້ເປີເຊັນຜູ້ທີ່ວ່າເປັນຍິງສາວທີ່ຄອຍໃຫ້ບໍລິການແຂກ ກໍຄືແກ້ວໜຶ່ງ 6,000 ກີບ ແລະ ການຂາຍປະເວນີໃຫ້ກັບແຂກຜູ້ທີ່ວ່າມາໃຊ້ບໍລິການ ກໍຄືທາງຮ້ານເນາະ ຈະໄດ້ມີການຫັກຄ່າບໍລິການ ຫຼືວ່າຄ່າຫົວຄິວ ຫຼືວ່າຄ່າອອກຈາກຮ້ານ ເພື່ອທີ່ຈະເປັນລາຍໄດ້ຂອງທາງເຈົ້າຂອງຮ້ານ. ສ່ວນສະຖານທີ່ບ່ອນທີ່ວ່າມີເພດສຳພັນກັນກັບແຂກແບບຊົ່ວຄາວ ກໍຄືຈະຢູ່ພາຍໃນຮ້ານເລີຍ ກໍຄືຫຼັງຮ້ານຈະມີຫ້ອງນອນສຳລັບການມີເພດສຳພັນລະຫວ່າງສາວໃຫ້ບໍລິການ ແລະ ກະແຂກທີ່ວ່າມາໃຊ້ບໍລິການ. ສ່ວນຖ້າຈະນອນຄ້າງຄືນ ຫຼືວ່າແບບເມົາເນາະ ແມ່ນໄປເຊົ່າຢູ່ທາງນອກ ກໍຄືດ້ານຫຼັງຂອງຮ້ານເນາະ ກໍຈະມີເຮືອນພັກ ຫຼືວ່າມີໂຮງແຮມແຫ່ງໜຶ່ງທີ່ວ່າຢູ່ໃກ້ຄຽງກັນ. ສ່ວນຄ່າກິນຢູ່ ຫຼືວ່າຄ່າທີ່ພັກຂອງຍິງສາວທີ່ວ່າມາເຮັດວຽກກັບເຈົ້າຂອງຮ້ານ ກໍຄືເຈົ້າຂອງຮ້ານຈະໄດ້ຮັບຜິດຊອບທັງໝົດ ທັງຄ່າກິນຄ່າຢູ່. ຕໍ່ກັບພຶດຕິການດັ່ງກ່າວ ເລື່ອງຂອງການເຄື່ອນໄຫວເຈົ້າຂອງຮ້ານກິນດື່ມ ແລະ ກະຍິງສາວຂາຍບໍລິການປະເວນີ ແມ່ນເປັນການກະທຳທີ່ລະເມີດຕໍ່ລະບຽບກົດໝາຍ ແລະ ກະຮີດຄອງປະເພນີອັນດີງາມຂອງຊາດ, ຈຶ່ງໄດ້ສືບຕໍ່ອົບຮົມເຈົ້າຂອງຮ້ານ ແລະ ກະເຮັດບົດບັນທຶກໃຫ້ຢຸດເຊົາການເຄື່ອນໄຫວດັ່ງກ່າວ, ພ້ອມທັງຂຶ້ນບັນຊີເປັນເປົ້າໝາຍຕິດຕາມ. ຖ້າມີການກະທຳຜິດ ຫຼືວ່າເຄື່ອນໄຫວໃນລັກສະນະດຽວກັນ ແມ່ນຈະໄດ້ດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ. ສ່ວນວ່າຍິງສາວເນາະ ກໍຄືຜູ້ທີ່ມາໃຫ້ບໍລິການ ແມ່ນໄດ້ສຶກສາອົບຮົມ ແລະ ກະສົ່ງກັບໃຫ້ຜູ້ປົກຄອງຢູ່ບ້ານເກີດເມືອງນອນເນາະ ແລະ ກະໃຫ້ຜູ້ປົກຄອງສຶກສາອົບຮົມຕື່ມ ພ້ອມທັງປະກອບອາຊີບໃຫ້ຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ. ອັນນີ້ກໍຄືເລື່ອງຂອງສາວບໍລິການເນາະ ທີ່ວ່າມັນມີຫຼາຍຊ່ວງນີ້ເນາະ ຄືນີ້ລະ ບ້ານໂຊກນ້ອຍໂຊກໃຫຍ່ເນາະ ກໍຄືຢູ່ໃກ້ບ້ານເຮົານີ້ລະ ຢູ່ຕິດກັນນີ້ລະເນາະ ກໍຄືຫ່າງກັນບໍ່ເຖິງ 1 ກິໂລແມັດດ້ວຍຊ້ຳ. ກໍຍັງເຫັນຢູ່ໃນປັດຈຸບັນ ກໍຍັງເຫັນ ເຖິງແມ່ນວ່າເຈົ້າໜ້າທີ່ຈະມີການສຶກສາອົບຮົມໄປຕັ້ງແຕ່ເດືອນກ່ອນ ແຕ່ວ່າຕອນນີ້ກໍຍັງມີຢູ່ເນາະ ກໍຍັງເປີດໃຫ້ບໍລິການຄືເກົ່າ ເຊິ່ງວ່າເຮົາເອງກໍເຄີຍຜ່ານໄປທາງນັ້ນຕະຫຼອດ. ຄືຍິງສາວທີ່ວ່າມາໃຫ້ບໍລິການສ່ວນໃຫຍ່ ມັນບໍ່ແມ່ນວ່າຢູ່ກັບເຈົ້າຂອງຮ້ານດອກ ສ່ວນໃຫຍ່ກໍຄືກາງເວັນກໍເປັນສາວໂຮງງານ ກໍຄືໄປເຮັດວຽກໂຮງງານ ຕອນແລງເຂົາເຈົ້າກໍມາເຮັດວຽກເສີມ ກໍຄືມາຮັບແຂກ ເພາະວ່າກາງເວັນບໍ່ເຫັນເຂົາເຈົ້າດອກ ສ່ວນໃຫຍ່ກໍຈະໄປເຮັດວຽກໂຮງງານ. ເອົາແທ້ໆ ມັນບໍ່ແມ່ນຮ້ານກິນດື່ມດອກ ມັນເປັນຮ້ານນີ້ແຫຼະ ຄ້າຂາຍປະເວນີໂດຍສະເພາະ ແຕ່ວ່າມີການແອບຂາຍເຄື່ອງດື່ມເລັກນ້ອຍເນາະ ເພື່ອບັງໜ້າຊື່ໆ ແຕ່ທີ່ຈິງກໍຄືການເປີດຮ້ານຂາຍບໍລິການໂດຍສະເພາະນີ້ແຫຼະ ແຕ່ວ່າເອົາເຄື່ອງດື່ມມາຂາຍເພື່ອທີ່ຈະບັງໜ້າ ເພື່ອຈະອ້າງໄດ້ວ່າມັນເປັນຮ້ານກິນດື່ມທີ່ມີຜູ້ສາວມານັ່ງໃຫ້ບໍລິການ ແຕ່ຄວາມຈິງກໍຄືບໍລິການທາງເພດ ເພາະວ່າເຂົາເຈົ້າກໍຍອມຮັບມາລະເນາະ. ສາເຫດທີ່ວ່າມັນຢູ່ເຂດນີ້ຫຼາຍ ກໍຄືນີ້ລະ ເຂດບ້ານໂຊກ ເຂດບ້ານໂຄກສະອາດ ໃກ້ໆແຖວນີ້ກໍຄືມັນຢູ່ໃກ້ກັບນິຄົມອຸດສາຫະກຳ ຫຼືວ່າເຂດເສດຖະກິດພິເສດ ມັນມີຄົນຈີນຫຼາຍ ແລ້ວກໍມີກຳມະກອນຫຼາຍ ເພາະວ່າກຸ່ມຄົນເຫຼົ່ານີ້ກໍຄືລູກຄ້າເປົ້າໝາຍຂອງເຂົາເຈົ້າຢູ່ແລ້ວ ແລ້ວກໍຍັງມີກຸ່ມຄົນທີ່ວ່າຂັບລົດບັນທຸກອີກເນາະ. ຈຸດທີ່ວ່າຢູ່ບ້ານໂຊກນ້ອຍແມ່ນເສັ້ນທາງທີ່ມີລົດບັນທຸກຜ່ານຫຼາຍ ເພາະວ່າເປັນເສັ້ນທາງທີ່ມາຈາກຂົວມິດຕະພາບລາວໄທ ເພື່ອທີ່ຈະຂຶ້ນໄປທາງພາກເໜືອຂອງລາວ ກໍຄືເປັນທາງ 450 ປີ. ຖ້າວ່າຈະຜ່ານນີ້ແຫຼະ ໄຟແດງດົງໂດກ ກໍຕ້ອງມາຜ່ານເຂດບ້ານໂຊກນ້ອຍໂຊກໃຫຍ່ກ່ອນ. ສະນັ້ນ ຈຸດນີ້ເປັນຈຸດທີ່ເຂົາເຈົ້າພັກລົດ ກໍຄືຖ້າວ່າຍັງບໍ່ທັນຄ່ຳ ຫຼືວ່າລົດມັນແອອັດວ່າຊີ້ນະ ລົດບັນທຸກຂະໜາດໃຫຍ່ກໍບໍ່ສາມາດທີ່ຈະຜ່ານໄດ້. ສະນັ້ນເຂົາກໍຈະມາຈອດເສັ້ນທາງ 450 ປີ ເພື່ອຊະລໍຖ້າເວລາໃຫ້ມັນຮອດເວລາ ແລ້ວກໍຂັບລົດຜ່ານຕົວເມືອງໄປ. ສະນັ້ນມັນຈຶ່ງເໝາະກັບການພັກຜ່ອນຢູ່ແຖວນີ້ ກໍເລີຍວ່າເຮັດໃຫ້ຮ້ານຕ່າງໆນີ້ມັນເກີດຂຶ້ນຫຼາຍ. ເຖິງແມ່ນວ່າຈະມີການປາບປາມ ແຕ່ວ່າມັນກໍຍັງເພີ່ມຂຶ້ນຄືເກົ່າເນາະ. ຄືລົດບັນທຸກນີ້ມາຈອດຫຼາຍແຫຼະ ແຕ່ລະມື້ກໍຄືຈະເຫັນນຳກັນເນາະ. ຄ່ຳມາຈັ່ງຊີ້ນີ້ໄປເບິ່ງໂລດເຕັມເນາະ ຂັບລົດໄປເບິ່ງກໍໄດ້. ຕອນນີ້ກໍຄືຜູ້ສາວນີ້ມານັ່ງເຕັມເນາະ. ອັນນີ້ກໍເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າມັນເກີດຂຶ້ນໃນສັງຄົມ. ຫຼາຍຄົນອາດຈະເບິ່ງວ່າມັນເປັນເລື່ອງຂອງໃຜຂອງມັນ ແຕ່ຄວາມຈິງມັນບໍ່ແມ່ນເນາະ. ກໍຄືມັນເປັນເລື່ອງຂອງສັງຄົມ ກໍຄືເປັນຕົ້ນເຫດຂອງຫຼາຍໆຢ່າງທີ່ເປັນປາກົດການຫຍໍ້ທໍ້ໃນສັງຄົມ ບໍ່ວ່າຈະເລື່ອງຂອງການກະຈາຍເຊື້ອ ຫຼືວ່າການແຜ່ເຊື້ອໂລກຕ່າງໆ ໂດຍສະເພາະພວກໂລກເອດ ຫຼືວ່າ HIV ຕ່າງໆ ລວມທັງເລື່ອງຂອງບັນຫາຄອບຄົວເນາະ. ກໍຄືຖ້າວ່າຜູ້ຊາຍໄປຫຼິ້ນຢູ່ຫັ້ນ ມັນກໍຈະເກີດບັນຫາເລື່ອງຂອງການຜິດຖຽງກັນໃນຄອບຄົວ ມັນກໍຄືຕົ້ນເຫດໜຶ່ງທີ່ເຮັດໃຫ້ເກີດຄວາມແຕກແຍກໃນຄອບຄົວເນາະ. ສະນັ້ນມັນບໍ່ແມ່ນເລື່ອງສ່ວນຕົວ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.